ສະບາຍດີນະຮະ ມື້ນີ້ວັນພະຫັດທີ 30 ແລ້ວ ທ້າຍໆເດືອນແລ້ວ ເກັບຜັກເກັບຫອມຂາຍຄືເກົ່າ ຂາຍເຊົ້າຂາຍແລງ ຂາຍທັງເວັນທັງຄືນ ຂາຍຕະຫຼອດ 24 ຊົ່ວໂມງ. ໄປເບິ່ງດູ ແມ່ບ້ານລົກລ້າງແລ້ວລະບໍ່? ຫອມໆ ໃໝ່ໆ ສົດໆ ຈາກສວນ ຜັກໃຈ. ຂອງຂ້ອຍລະແມ່ນ ບໍລິສັດຂ້ອຍລະແມ່ນ 24 ຊົ່ວໂມງຢ່າງດຽວນະ ຄືບໍລິສັດແກ້ວດີວິເສດເຕີມນ້ຳລ້າງລົດກະ 24 ຊົ່ວໂມງ. ອັນນັ້ນ ອັນມາເປີດບໍລິສັດໃໝ່ ບໍລິສັດຜັກຫອມສວນຜັກໃຈກະເປັນ 24 ຊົ່ວໂມງອີກແລ້ວ ພີ່ນ້ອງເອີຍ. ລຸ້ນນີ້ຫຼິ້ນແຕ່ 24 ຊົ່ວໂມງແລ້ວນະ. ຢ່າໄປຍອມມັນເນາະ ເລື່ອງງ່າຍໆ 24 ຊົ່ວໂມງຢ່າງດຽວວ່າ. ກຳລັງປ່ອຍນ້ຳໃຫ້ປາຫຼິ້ນຕອນເຊົ້າຕອນງາຍ ກໍບໍ່ເຊົ້າເດ້ 9 ໂມງນະ. ເດ້ ຫອມເຮົາມີຕອບສະໜອງໃຫ້ຕະຫຼອດ 24 ຊົ່ວໂມງແລ້ວເດີ ເພາະວ່າເຮົາປູກທົດແທນກັນຕະຫຼອດ ບໍ່ໃຫ້ມັນຂາດຫັ້ນນະ. ເພາະວ່າທິດໜຶ່ງຕ້ອງໄດ້ລົງ ທິດໜຶ່ງຕ້ອງໄດ້ລົງ ລົງເທື່ອລະ 20 ນານ 20 ນານ 10 ນານຊີ້ ເພື່ອບໍ່ໃຫ້ມັນຂາດຕົກບົກຜ່ອງທາງດ້ານການຕະຫຼາດເນາະ. ນີ້ ເຫຼືອອີກໂຊນລຸ່ມນີ້ ເຮົາກຳລັງເຈຍລະໄນໃຫ້ມັນເປັນພື້ນທີ່ການກະເສດທັງນັ້ນແຫຼະ. ອັນນີ້ກຳລັງຢູ່ໃນຂັ້ນຕອນບຸກເບີກ ອັນນີ້ທາງແລ້ວ ກໍເຫຼືອແຕ່ຈູດ ແລ້ວກໍຊິລົງແປງເຮັດນານໃສ່ ແລ້ວກໍມັນໄດ້ທີ່ໂລດ 24 ຊົ່ວໂມງຄືເກົ່າ. ໄລ່ຕັ້ງແຕ່ບໍລິສັດແກ້ວດີວິເສດເຕີມນ້ຳລ້າງລົດມາ ອັນນັ້ນກໍເຂົ້າໄປຢູ່ໃນ 24 ຊົ່ວໂມງລະ ມາເຮັດບໍລິສັດປູກຜັກປູກພືດຂາຍນີ້ກໍຫຼິ້ນ 24 ຊົ່ວໂມງອີກເໝືອນເດີມ. ປ່ອຍນ້ຳໃຫ້ປາຫຼິ້ນປາຊົມ. ຂາຍທັງເຊົ້າທັງແລງ ຂາຍທັງວີ່ທັງວັນ 24 ຊົ່ວໂມງກັນໄປເລີຍ. ຂຶ້ນມາເບິ່ງໂຊນນີ້ເດ້ ຈ້າງເຂົາເຈົ້າມາອະນາໄມມາຫາໃຫ້ນີ້ ກະມື້ນີ້ກະໜ້າຊິແລ້ວລະຕິນີ້ ເຮັດເປັນກອງເປັນກອງນະນີ້ລະ ແລ້ວກະຈັ່ງຈູດ ເພາະວ່າຕອນເຂົາເຈົ້າຖາງທຳອິດນັ້ນມັນບໍ່ລະອຽດນະ ມັນເລີຍຈູດບໍ່ໄໝ້ນະ. ນີ້ຕ້ອງໄດ້ໃຫ້ເຂົາເຈົ້າມາແກ່ຄືນ.